ໂອ້ ແມ່ຄົວກິນໃນນີ້ເລີຍບໍ່? ເອີຍໂຍ ແຊບ ໄອ້ຢາ ນີ້ ໂອ້ ມີແຕ່ຄົນຈົບໆ. ສະບາຍດີຍາມເຊົ້າ ສະບາຍດີ. ໂອ້ ເອົານ້ຳກິນບໍ່ໂຕນີ້ ນ້ຳໃສ່. ທັກທາຍສະບາຍດີທຸກຄົນ ໃນບັນຍາກາດຕອນເຊົ້າໆທຸກຄົນ. ຕອນນີ້ຄົມຢູ່ທີ່ເມືອງສາລະວັນ ແຂວງສາລະວັນ ຫຼັງຈາກເຮົາກັບມາແຕ່ເມືອງກະລຶມເນາະ ເມືອງກະລຶມ ແຂວງເຊກອງ ເຮົາຕ້ອງໄດ້ຜ່ານເສັ້ນທາງໂຕນີ້ເນາະ. ອັນນີ້ຄືເສັ້ນທາງທີ່ເຮົາມາແຕ່ເມືອງກະລຶມທຸກຄົນເນາະ ແລະກະເສັ້ນທາງໂຕນີ້ເຮົາຈະຜ່ານເມືອງແຂວງສາລະວັນ ຫຼືວ່າແຂວງເຊກອງເນາະ. ນີ້ ເມືອງສາລະວັນ 23 ຫຼັກທຸກຄົນເນາະ ບໍ່ຮູ້ວ່າຊິເຫັນບໍ່ເນາະ. ອັນນີ້ຄືແຂວງສາລະວັນມີແຕ່ 23 ຫຼັກເນາະ ໃກ້ໆແຂວງທຸກຄົນເນາະ. ໂອ້ໂຫ ນີ້ບັນຍາກາດເຊົ້າໆ ເຮົາຈະໄດ້ເຫັນນ້ຳໝອກລົງມາເນາະ ແລ້ວກໍຈະໄດ້ເຫັນແສງມາແດ່ຈັກໜ່ອຍ. ເອົ້າ ເປັນຈັ່ງໃດກັນ ເຮົາກໍຊິເຂົ້າໄປໃນ. ສະບາຍດີຕອນເຊົ້າ. ໂອ້ ຜິງໄຟໜາວແຮງເນາະ. ບໍ່ວ່າຖາມນີ້ ບ້ານເຮົານີ້ປະມານຈັກຄອບຄົວ ໄດ້ບໍ່ ກວ່າ 100 ເນາະ? ໄດ້. ໂອ້ ໄດ້ຍິນເຂົາວ່າຫຼາກຫຼາຍພາສາປະສົມກັນແມ່ນບໍ່? ແມ່ນ. ໂອ້ ພາສາຫຍັງແດ່? ພາສາຕະໂອ້ຍກໍມີບໍ່? ມີ. ພາສາແງະກໍມີ? ມີ. ກຣຽງກໍມີເນາະ? ມີ. ປາໂກະກໍມີບໍ່? ມີ. ໂອ້ຍໂຍ ອາລັກກໍຍັງມີ? ມີເບິດ. ປາໂທ້ ກະຕູເດ? ກະຕູກໍມີ. ມັນເປັນປະສົມກັນ ມັນເປັນແນວໃດ? ມັນຄືວ່າເຂົາປະສົມກັນແບບເຂົາຍ້າຍມາແຕ່ບ້ານນອກແຕ່ກີ້ບໍ່? ເຂົາຍ້າຍແຕ່ມາບ້ານນອກ ບ້ານໃກ້ ເນາະ ແຕ່ເຂດກະລຶມທາງພຸ້ນກໍມີເນາະ. ເຂດກະລຶມ ເຂດຕະໂອ້ຍກໍມີ. ອໍ ເພາະວ່າແຕ່ກີ້ທຸກຄົນ ໃນຊ່ວງຍ້ອນຫຼັງປະມານ 30 ຫຼື 40 ປີທີ່ຜ່ານມາ ມັນດ້ອຍພັດທະນາ ເຂົາເຈົ້າວ່າຍ້າຍມາບ່ອນທີ່ຈະເລີນນະ ເພາະວ່າແຕ່ກີ້ບໍ່ມີໄຟຟ້າ ແລ້ວກໍມາຢູ່ນີ້ບ່ອນທີ່ຈະເລີນທົ່ງພຽງແດ່ເນາະ. ແລະບ້ານເຮົານີ້ໃຊ້ນ້ຳປະປາບໍ່? ແຕ່ກີ້ຫັ້ນໃຊ້ ດຽວນີ້ອັນບໍ່ໄດ້ໃຊ້ແລ້ວ. ນ້ຳປ້ຳເອົາ ປ້ຳເອົາເນາະ ຕັກນ້ຳຫ້ວຍເອົາ. ໂອ້ ເນາະ ເພາະວ່າແຕ່ກີ້ນີ້ເພິ່ນວ່າມີນ້ຳປະປາທີ່ເຮົາເຫັນນີ້ເນາະທຸກຄົນ ແຕ່ວ່າຕອນນີ້ເພິ່ນຊິໃຊ້ນ້ຳຫ້ວຍ ຫຼືວ່ານ້ຳປ້ຳເອົາ. ກະແຕ່ນີ້ໄປ ເຮົານີ້ຂຶ້ນກັບສາລະວັນເນາະ. ກັບສາລະວັນ. ໂອ້ ເນາະ ຂຶ້ນກັບເມືອງສາລະວັນເດີທຸກຄົນເດີ ແຂວງສາລະວັນເຮົາເນາະ. ເອົາ ເຮົາຊິເລາະເດີນບັນຍາກາດໃນໝູ່ບ້ານແຫ່ງນີ້ ເຮົາຈະເບິ່ງວິຖີຊີວິດຊາວບ້ານຍາມເຊົ້າໆນະທຸກຄົນ. ເອົາ ເຂົ້າໄປເລີຍ ເພາະວ່າແມ່ນຢູ່ໃກ້ໆຕົວເມືອງເນາະ ໃກ້ໆແຂວງນະ ແຕ່ວ່າບ້ານເພິ່ນກໍຍັງຖືວ່າຊົນນະບົດຢູ່ ແລະກະມັນມີຫຼາກຫຼາຍພາສາ ຫຼາກຫຼາຍຊົນເຜົ່າທີ່ປົນກັນ ປະສົມກັນເນາະ ກະຊິມີເອກະລັກຂອງຊົນເຜົ່າຂອງເຂົາກໍຍັງມີເນາະ ບໍ່ວ່າສະຫຼາກຄວນເພິ່ນກໍຍັງມີເຮັດໃຫ້ເຫັນຢູ່ເນາະ. ເນາະ ອັນນີ້ຄືປະເພນີວັດທະນະທຳເພິ່ນ ແລະກະເຮືອນຊານບ້ານຊ່ອງເພິ່ນກໍຊິມີການພັດທະນາແດ່ຈັກໜ່ອຍ. ເອົາ ເພິ່ນກໍຊິໄປວຽກແລ້ວເດ້ຕອນນີ້ນະ ເຮົາຊິເລາະກ່ອນໜ້ອຍໜຶ່ງທຸກຄົນ. ອາຊີບເພິ່ນທາງນີ້ນີ້ເຮັດມັນຕົ້ນເດ້ ໄຮ່ເພິ່ນກໍຊິບໍ່ມີ ແລ້ວກໍມີນາແດ່ຈັກໜ່ອຍ. ໂອ້ ງົວເພິ່ນເອົາໄວ້ສຸດຍອດບັກຫຼາຍໆທຸກຄົນ ງົວນີ້ ຖ້າຂາຍນີ້ໂຕ ເພາະວ່າມັນໃກ້ຕົວເມືອງນີ້ ໂຕໜຶ່ງນີ້ແພງເດ້ ສຸດຍອດເນາະ ງົວເພິ່ນບັກຫຼາຍໆໂຕເລີຍ. ເຫັນບໍ່ ບັນຍາກາດບ້ານເພິ່ນໃນການປູກຜັກອີ່ຫຍັງຕ່າງໆ ກໍຍັງແບບຄືເຮົາເຫັນເຂດບ້ານນອກເນາະ ແລ້ວກະເຮືອນເພິ່ນໃສ່ຜ້າອ້ອມແອ້ມຈັ່ງຊີ້ເລີຍ ແລ້ວເກັບຟືນ ສະໄຕແບບຄືເຂດຊົນນະບົດເມືອງຕາໂອ້ຍ ແລະ ເມືອງສະໝວຍແດ່ຈັກໜ່ອຍ ເພາະວ່າຢູ່ນີ້ມັນມີຫຼາຍພາສາ ເຂົາລືມບໍ່ໄດ້ ຄືຮີດຄອງປະເພນີຍາຍໍພໍ່ແມ່ເຂົາ ເຂົາຊິຢູ່ໃສກະຢ່າເນາະ. ສະບາຍດີຕອນເຊົ້າ. ໂອ້ ອັນນີ້ກອກເປັນຂອງພາສາກະຕູບໍ່ ຫຼືວ່າຕາໂອ້ຍເຮົາ? ໂອ້ ກະຕູ. ເຮົາເຄີຍໄປເຂດເມືອງກະລຶມທຸກຄົນ ເຮົາກໍຊິໄດ້ເຫັນເອກະລັກຂອງຊົນເຜົ່າກະຕູ ເຂົາຊິສູບກອກຈັ່ງຊີ້ໄດ໋. ອັນນີ້ບໍ່ແມ່ນກັນຊາເດີທຸກຄົນເດີ ຂໍອະນຸຍາດນະ. ນີ້ ເອົາ ປະມານນີ້ໄດ໋. ແລ້ວກໍຊົນເຜົ່າອາລັກ ຊົນເຜົ່າກຣຽງເນາະ ຄືວ່າເອກະລັກຂອງຊົນເຜົ່າເຂດແຂວງເຊກອງ ນີ້ກໍຄືກອກ ເຂົາລືມບໍ່ໄດ້ ເຂົາປະບໍ່ໄດ້ທຸກຄົນເນາະ. ໄປ ນີ້ ໝູ່ບ້ານເພິ່ນ ເຮືອນສະໄຕດຽວກັນໝົດເນາະ ແບບນີ້ ນ້ອຍເຮົາຊິໄດ້ເຫັນແບບເຮືອນທີ່ອ້ອມແອ້ມດ້ວຍໄມ້ໄຜ່ອີ່ຫຍັງຕ່າງໆ. ແຕ່ວ່າກໍຊິພັດທະນາແດ່ຈັກໜ້ອຍບ້ານເພິ່ນເນາະ. ບັນຍາກາດເພິ່ນກຳລັງຜິງໄຟຢູ່ນີ້. ໜາວ ພາສາແມ່ເອີ້ນແນວໃດໜາວ? ຍາຍ ຍາຍ. ໂອ້ ຍາຍ ຍາຍ ມັນຕ້ອງການໂຕນີ້ທຸກຄົນ ຍາຍ ໂຕນີ້ແຫຼະ ບໍ່ນຸ່ງຊົງຍາຍນີ້. ຕັ້ງແຕ່ 5 ໂມງ ຕັ້ງແຕ່ 5 ໂມງເນາະ ຜິງໄຟເນາະ. ແຕ່ 6 ໂມງພຸ້ນເພິ່ນຕື່ນຜິງໄຟທຸກຄົນ. ຄອບຄົວໃຜຄອບຄົວມັນເນາະ ເພິ່ນກໍຊິຜິງໄຟ. ນີ້ ເຮົາສັງເກດໄດ້ ຫຼາຍໆຄອບຄົວກໍຊິມີໄຟເພິ່ນກໍ່ຢູ່ເນາະ ຢູ່ນອກເຮືອນແດ່ຈັກໜ້ອຍ. ນີ້ ເພາະວ່າພາສາເພິ່ນເອີ້ນວ່າຍາສ ຍາສນີ້ແມ່ນພາສາອີ່ຫຍັງ? ພາສາກະຕູບໍ່? ເອີ ພາສາກະຕູ. ໂອ້ ພາສາກະຕູ ພາສາກະຕູນີ້ຄ້າຍຄືກັບອັນນ່າ ກະຕູເຂດເມືອງກະລຶມບໍ່? ອໍ ກິນເຂົ້ານີ້ເອີ້ນແນວໃດ? ຈາໂດຍ ຈາໂດຍ ໂຢ. ເຂດນີ້ເພິ່ນກໍຍັງນິຍົມຊົມຊອບລົດໄຖ. ສະບາຍດີ ໄປນາບໍ່? ໄປນາບໍ່? ໄປສວນ ໄປເອົາຟືນ. ໂອ້ ຕອນເຊົ້າໆເພິ່ນໄປເອົາຟືນ ຄືຟືນໃນນີ້ເຮົາເຫັນເຂົາເຈົ້າໃສ່ນີ້ເນາະ. ງົວເພິ່ນນີ້ ໂອ້ໂຫ ໃຫຍ່ ສຸດຍອດເນາະອັນນີ້. ໄປ ຊິໄດ້ເລາະຕອນເຊົ້າ. ອັນນີ້ຄືທ່ານ້ຳຂອງຊາວບ້ານເພິ່ນ ມາຕັກມາເອົານ້ຳຢູ່ນີ້ເນາະ. ການໃຊ້ຊີວິດຮ່ວມກັນຢູ່ບ້ານແຫ່ງນີ້ ເພິ່ນມີນ້ຳຫ້ວຍໄຫຼໃສສວຍທຸກຄົນ. ນີ້ວິຖີຊີວິດຊາວບ້ານເພິ່ນເນາະ ບໍ່ວ່າຈະເປັນແມ່ເຖົ້າ ເດັກນ້ອຍ ຜູ້ເຖົ້າຜູ້ແກ່ ເຂົາເຈົ້າຈະມາຕັກເອົານ້ຳທີ່ນີ້ໄດ້ ໃຊ້ຊີວິດນີ້. ນີ້ ໄປ ອັນນີ້ຄືວິຖີຊີວິດຊາວບ້ານເພິ່ນເດີ. ໂອ້ ສະບາຍດີຍາມເຊົ້າ ສະບາຍດີ. ໂອ້ ເອົານ້ຳກິນບໍ່ໂຕນີ້? ນ້ຳໃສທົ່ວໄປເນາະ ຫົດຜັກ ຫົດຫຍ້າ ລ້າງຖ້ວຍລ້າງບ່ວງ. ນີ້ນະ ອັນນີ້ແຫຼະນ້ຳທີ່ວ່າຊາວບ້ານເພິ່ນໃຊ້ເນາະ. ຍາມແລ້ງໆທຸກຄົນ ຍາມແລ້ງເພິ່ນກໍຊິມາອາບນ້ຳໂຕນີ້ແຫຼະ ຫຼືວ່າຕອນເຊົ້າຄືຈັ່ງຊີ້ແຫຼະ ເພິ່ນກໍມາລ້າງໜ້າລ້າງຕາ ວິຖີຊີວິດຊາວບ້ານນີ້. ເອົາ ພຸ້ນເຕັມເລີຍເນາະ ເຂົາເຈົ້ານະ. ດຽວເຮົາຊິໄປສຳພາດເຂົາເຈົ້າຢູ່ພຸ້ນທຸກຄົນ. ໂອ້ ບໍ່ວ່າຜູ້ບ່າວຜູ້ສາວ ເຂົາເຈົ້າມາໃຊ້ຊີວິດເອົານ້ຳຢູ່ນີ້ຕອນເຊົ້າ. ໂອ້ ຄືເຮັດຫຼໍ່ແທ້ ຄືເຮັດຫຼໍ່ແທ້. ໂອ້ ນີ້ ໂອ້ ຕາຍ ວິຖີຊີວິດຊາວບ້ານຕອນເຊົ້າທຸກຄົນເອີຍ. ນີ້ ບໍ່ວ່າຈະເປັນເມຍເຂົາ ຫຼືຜູ້ແຊກຜູ້ສາວ ຜູ້ບ່າວ ເດັກນ້ອຍ ຜູ້ເຖົ້າຜູ້ແກ່ ແຕ່ງໜ້າແຕ່ງຕາ ເອົາປາມາຈັກເທື່ອເນາະ ເນາະ. ນີ້ ໂອ້ຍ ຕອນເຊົ້າສະແງດເອີຍ. ເອົາ ທຸກຄົນເອົາ ຕອນເຊົ້ານີ້ສ່ວນຫຼາຍ ຫຼືວ່າສ່ວນມາກເຂົາເຈົ້າບໍ່ໄດ້ອາບນ້ຳ ລ້າງແຕ່ໜ້າກໍພໍແລ້ວວ່າຊັ້ນ ງາມຢູ່ແລ້ວເນາະ. ຖ້າວ່າເປັນຕອນແລງນີ້ຊິໄດ້ເຫັນຊາວບ້ານເພິ່ນອາບນ້ຳ ແລ້ວກໍມີແຕ່ຕັກນ້ຳຊື່ໆ. ເປັນແນວໃດນີ້? ໂອ້ຍ ໜາວ. ເພິ່ນຈະມາແຕ່ງໜ້າຢູ່ນີ້ທຸກຄົນ ເພາະວ່າຈັກໜ້ອຍເພິ່ນມີງານໄດ໋ເນາະ ງານຢູ່ນີ້. ເຈົ້າພາສາອີ່ຫຍັງເຈົ້າ? ພາສາອີ່ຫຍັງເຈົ້າ? ພາສາຕາໂອ້ຍ. ຕາໂອ້ຍຫັ້ນແຫຼະ. ຕາໂອ້ຍ. ກິນເຂົ້າເອີ້ນແນວໃດ? ບາງຄົນຈະເປີຍຈະໂດຍອະ. ພາສາຕົວເອງບໍ່ຮູ້ກິນເຂົ້າແລ້ວບາດນີ້. ໂຕຂ້ອຍອັນຕາຍໄດ້ທາງພຸ້ນໄດ໋. ແນ່ນະ ທາງໃດເຈົ້າຫັ້ນ? ກະໂຕຫັ້ນແຫຼະ. ເອີ ທາງໃດເຈົ້າວ່າຕ່າງ? ແຕ່ວ່າເຂົາປັບແບບຄົນລະພາສາ. ໂອ້ ສະແດງວ່າ ບາງຄຳກະຕ່າງໜ້ອຍໜຶ່ງ. ຕາໂອ້ຍນີ້ມີຫຼາຍພາສາ. ອັນນີ້ພາສາດຽວກັນບໍ່ນີ້? ເອີ ເນາະ. ເອົາ ເອົາ ໂອ້ ຜູ້ບ່າວນີ້ເຮັດຫຼໍ່ຜູ້ບ່າວແລ້ວນີ້ ຫຼືວ່າ ເມຍແລ້ວ ມີເມຍແລ້ວ. ຄືວ່າຜູ້ບ່າວເຮັດຫຼໍ່ແທ້ນີ້. ເອົາ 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 ສະບາຍດີແມ່ເຖົ້າ. ນີ້ ນີ້ ເອົາ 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 ອັນນີ້ຄືທ່ານ້ຳເພິ່ນມາເອົາເດີທຸກຄົນເດີ ຕັ້ງແຕ່ພຸ້ນທຸກຄົນເອີຍເນາະ. ແລ້ວກະນ້ຳມັນກໍຊິໄຫຼໄປແຕ່ພຸ້ນເນາະ ມັນຊິໄຫຼໄປຈັ່ງຊີ້. ຜູ້ໃດທີ່ຢູ່ທາງເທິງນີ້ຊິໂອເຄແດ່ຈັກໜ່ອຍ ແຕ່ຜູ້ໃດຢູ່ທາງນີ້ແລ້ວມາຕັກນ້ຳນີ້ ໂຢ ບໍ່ຢາກໂອເຄປານໃດເນາະ ເພາະວ່າເວລາເຮົາລ້າງໜ້າ ຫຼືວ່າອາບນ້ຳ ຊັກເຄື່ອງຊັກຂອງຫຍັງ ມັນກໍຊິໄຫຼໄປເລີຍ. ນີ້ຊາວບ້ານເພິ່ນກໍຊິຕັກນ້ຳແບບນີ້. ເອົ້າ ເຮົາຊິເຂົ້າເບິ່ງວິຖີຊີວິດຊາວບ້ານເພິ່ນຢູ່ຂ້າງໃນອີກທຸກຄົນ ໄປ. ນີ້ ທາງນີ້ເດີ ເພາະວ່າບ້ານເພິ່ນນີ້ຫຼາຍຄອບຄົວເນາະ ແລະກໍມີຫຼາກຫຼາຍພາສາເນາະ ແຕ່ວ່າຢູ່ໃນໝູ່ບ້ານແຫ່ງນີ້ເພິ່ນບໍ່ໄດ້ມີວັດວາອາຮາມ. ໄຟຟ້ານີ້ເພິ່ນມີເນາະ ສັນຍານໂທລະສັບອິນເຕີເນັດເພິ່ນມີນະ. ອາຊີບເພິ່ນເຮັດນາ ເຮັດສວນມັນຕົ້ນ ໄຮ່ກໍຊິບໍ່ຄ່ອຍມີປານໃດ ເພາະວ່າຢູ່ນີ້ທົ່ງພຽງແດ່ເນາະ. ແລ້ວກໍເພິ່ນຊິນັບຖືຜີບັນພະບຸລຸດ ແລ້ວກໍ ໂອ້ ນີ້ ບໍ່ວ່າຊິເອົານ້ຳໃຫ້ມັນເຕັມນີ້ ບໍ່ ພຽງນີ້ ຄິດວ່າເຕັມນີ້ ໂຢ ຄືຊິມີແຂງແຮງແທ້ວະ. ຜູ້ຊາຍບໍ່ເຫັນໄປຕັກນ້ຳ ບາດນີ້ເຮົາເຫັນສ່ວນຫຼາຍກໍຜູ້ຍິງໄປເອົານ້ຳ. ເພິ່ນຜິງໄຟເນາະ. ສະບາຍດີຕອນເຊົ້າ ສະບາຍດີຕອນເຊົ້າ. ໂອ້ຍ ໜາວແຮງເນາະ ບ້ານເຮົາເນາະ ຕອນເຊົ້າ. ຖ້າວ່າ 7-8 ໂມງຂຶ້ນໄປກໍຊິບໍ່ໜາວແລ້ວ ຮ້ອນເນາະ. ຍັງຮຽນບໍ່? ບໍ່ຮຽນແລ້ວ ອອກແລ້ວ. ໂອ້ຍ ພາສາຫຍັງເຈົ້າ? ພາສາອາລັກ ໂຕ້ຍ. ເດັກນ້ອຍກຳລັງຜິງໄຟ ໜາວ ເພາະວ່າມີງານຢູ່ນີ້. ທີ່ນີ້ເປັນເຮືອນຄົວ ຫຼືວ່າພວກແມ່ຄົວເຂົາເຈົ້າເຮັດກິນຢູ່ນີ້. ນີ້ ໂອ້ ນີ້ຕຳສົ້ມບໍ່? ນີ້ຕຳສົ້ມບໍ່? ໂອ້ ອີ່ໝໍພາສາຫຍັງດອກ? ຕຳສົ້ມ ຕະມຽງ ຕະມຽງ. ຖາມເພິ່ນວ່າພາສາເພິ່ນເອີ້ນແນວໃດ ຕຳສົ້ມ ຕະມຽງ. ນີ້ກຳລັງໜຶ້ງເຂົ້າ ເພາະວ່າບ່ອນລວມເດີໂຕນີ້. ເອົາ ນີ້ ເດັກໆ ນີ້ ຈີອະໄລເອີຍ ນະ ອຳມາ ແມ່ບົກເອີຍ ບົກເຊັກ ກະຣອກ. ເຮົາຖາມເດັກນ້ອຍວ່າຈີຫຍັງ ຈີອັນນ່າ ກຳລັງເຜົາຊີ້ນງົວນີ້. ເອົາ ໜຶ້ງເຂົ້ານີ້. ນີ້ເດັກນ້ອຍລ້າງໜ້າລ້າງຕາແລ້ວບໍ່ ລູກຫຼານເອີຍ? ຍັງ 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 ບໍ່ສະອາດ ລູກຫຼານຕົວນີ້ບໍ່ສະອາດ ບໍ່ຄືໃນເມືອງໃນລູກເອີຍ ເນາະ. ແມ່ອາຍຸຈັກປີແລ້ວບໍ່ແມ່? ຫຼາຍປີເຕີບເດີລູກເອີຍ. ໂອ້ ນັບແຕ່ ໂທລະສັບ ອັນນ່າ ໄດ້ລະໄດ້ອາຍຸ 60-70 ປີ. ໂດຍ ປະມານ 60-70 ແຕ່ວ່າຍັງແຂງແຮງ ເພາະວ່າຢູ່ນີ້ມັນເປັນທົ່ງພຽງເນາະແມ່ເນາະ. ໂດຍ ແມ່ເປັນຊົນເຜົ່າຕະ ພຸ້ນຕະໂອ້ຍ. ໂອ້ ແມ່ຢູ່ຕະໂອ້ຍບໍ່ຕະກີ້ບໍ່? ບ້ານໄຊຍະຍອນ. ໂອ້ ໄຊຍະຍອນ. ໂດຍ ຮູ້ຢູ່ບ້ານນັ້ນ ໄປ ບໍ່ແມ່ນໄປທາງເມືອງກະລຶມແມ່ນບໍ່? ທາງນັ້ນບໍ່? ນີ້ທາງບໍ່ແຮ່. ໂດຍ ຮູ້ຢູ່ ຮູ້ຢູ່ເນາະ. ແມ່ນີ້ເພິ່ນເປັນຊົນເຜົ່າຕະໂອ້ຍເນາະ ທຸກຄົນນະ. ຕະໂອ້ຍ ປະໂກະ ກະໂດ ເວົ້າເຂົ້າໃຈ. ນີ້ຈະຕຽມອາຫານກັນ ຊິມີເມນູ ອັນນີ້ເຂົາເອີ້ນອີ່ຫຍັງເກາະ? ອົບບໍ່? ຮະ? ອົບຫຼືຕົ້ມ? ຮະ? ຕົ້ມ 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 ຕົ້ມເນາະ ຕົ້ມງົວ. ອັນນີ້ໜ້າຈະເປັນເຂົ້າໜຽວ ແຈ່ວບັກພິກ ແຕ່ບໍ່ມີລາບເນາະ. ອັນນີ້ຕາມສະບາຍເລີຍເດ້ທຸກຄົນ ເຂົາເຈົ້າຍາມມີວຽກມີງານ ເຂົາກິນແບບສະບາຍສະບາຍເລີຍໃນນີ້ເດ້. ເຂົາຊິບໍ່ມີບ່ອນແບບຮົມໆ ກິນທ່າມກາງທຳມະຊາດ. ຄົນກໍຫຼາຍເລີຍ ເຕັມເລີຍ ເຂົາເຈົ້າມາເນາະ. ມີດົນຕີພ້ອມ ບັນເລງເພງ ຈັດອາຫານເປັນພິເສດເດີ. ໂອ້ໂຫ ເປັນພິເສດເດີ. ມີສຽງດົນຕີເສບສົດ. ທຸກຄົນເນາະ ກຽມພ້ອມແລ້ວ ແຕ່ບາງຄົນຂຶ້ນກິນຢູ່ເຮືອນ. ຜູ້ທີ່ຂຶ້ນກິນຢູ່ເທິງເຮືອນນີ້ຄືຜູ້ໃຫຍ່ເນາະ ຜູ້ທີ່ມີກຽດ ເຂົາເຈົ້າຂຶ້ນກິນຢູ່ເທິງ ແລະກະເດັກນ້ອຍ ແລະກະຊາວໜຸ່ມເນາະ ກະຊິກິນຢູ່ນອກນະ ແລະກະຢູ່ຕໍ່ໜ້າເນາະ. ໂອ້ໂຫ ເອົາ ທຸກຄົນ ແ ຕ່ທີມງານເຮົາພໍດີໄດ້ມາຮ່ວມເນາະ ໄດ້ມາຮ່ວມງານເພິ່ນ ແລ້ວກໍເພິ່ນກໍຈະຕຽມອາຫານການກິນເປັນທີ່ຢ່າງດີໄດ໋. ອ້າວ ບາດນີ້ເປັນຊົນເຜົ່າປະສົມປະສານຢູ່ນີ້ ມີຫຼາຍພາສາ ຟັງເຂົ້າໃຈກັນໄດ້ຢູ່ທຸກຄົນເອີຍ. ເລາະກ່ອນ ເລາະເບິ່ງອາຫານການກິນເພິ່ນກິນກ່ອນ. ໂຕະປະມານນີ້ເລີຍເດີທຸກຄົນເດີ. ແລ້ວກໍທາງນີ້ກໍມີຜູ້ທີ່ແຂກພິເສດທີ່ຖືກເຊີນເນາະ. ເຂົາເຈົ້າເລີ່ມງານແຕ່ມື້ວານນີ້ ແຕ່ທີມງານເຮົາບໍ່ໄດ້ທັນເນາະ. ນີ້ຄືລົດຈັກເຂົາເຈົ້າ ມໍເຕີໄຊເຂົາເຈົ້າມາຢູ່ນີ້ ເຕັມເລີຍ. ເຮົາຊິກິນເຂົ້າກ່ອນເດີທຸກຄົນເດີ. ມາ ມາ ມາທຸກຄົນ ມາກິນເຂົ້ານຳກັນເດີນະ. ໂອ້ ສຽງດົນຕີເພິ່ນເສບຄັກແທ້. ມີແຕ່ກຽມພ້ອມໝົດແລ້ວກິນເຂົ້າ. ມາເບິ່ງກ່ອນ ອ້ອມຮອບບ່ອນເພິ່ນກ່ອນ. ຄືມື້ເຊົ້ານີ້ເພິ່ນກໍຊິຈັດຕຽມອາຫານການກິນຢູ່ນີ້. ທາງນີ້ກໍມີຢູ່. ເອົາແລ້ວ ຂໍເຊີນພີ່ນ້ອງຮັບປະທານອາຫານໄດ້ເລີຍ. ໂອ້ ເພິ່ນວ່າຂໍເຊີນຮັບປະທານອາຫານ. ໂອ້ ທາງນີ້ຈະເປັນເອື້ອຍລ້ຽງເພິ່ນເນາະ ຜູ້ຈັດຕຽມອາຫານການກິນເຕັມເລີຍທາງນີ້. ເອົາສຸດສີມືເດີ ສຸດສີມືເດີ. ເອົາໄປເລີຍໄດ້ລະ. ໂອ້ໂຫ ຄົນເຕັມເລີຍເນາະ ເຮົາເຂົ້າໄປບໍ່ໄດ້ທຸກຄົນ ເພາະວ່າຈະເປັນທີມງານເຂົາ. ເປີຍແປວ່າເຂົ້າ. ອ້າວ ເພິ່ນຊວນເຮົາໄປກິນ. ອ້າວ ອ້າວ ນີ້ ເປີຍແປວ່າເຂົ້າເດີ ຈາເປີຍກິນເຂົ້າ. ຢ່າຄ້າຍຄືພາສາຊວຍແດ່ ແຕ່ວ່າບໍ່ແນ່. ໂອ້ ທາງນີ້ເພິ່ນຕຳສົມບໍ່? ນີ້ແມ່ຄົວ ເອົາສຸດສີມືເດີ ແມ່ຄົວເດີ. ສຸດແຊບສີມືເລີຍ. ນີ້ເພິ່ນກຳລັງຕຳສົມຢູ່ເດີ. ນີ້ ເອົາລະ ກ່ອນທີ່ເພິ່ນເສີບອາຫານ ມາຣີວິວເລີຍ. ແບບສະບາຍສະບາຍເພິ່ນເຮັດໄດ້ທຸກຄົນເອີຍ ບໍ່ໄດ້ຫຍຸ້ງຍາກຫຍັງຍາມງານ. ເອົາ ໂອ້ ເດັກນ້ອຍກໍມີ. ເອົາ ຕາມສະບາຍ ຕາມສະບາຍ. ເຮົາໄປເບິ່ງບ່ອນນີ້ອີກທຸກຄົນ. ອັນນີ້ຄືທ່ານ້ຳບ່ອນເພິ່ນເອົາ. ໂອ້ ທາງນີ້ກໍປະເພດພວກອາຫານກໍຄືຕົ້ມບໍ່ຊີ້ນະ ເພິ່ນກໍຊິເອົາມາແຕ່ບ່ອນນີ້ເນາະ ເພິ່ນເອົາ. ອ້າວ ອ້າວ ບ່ອນນີ້ເພິ່ນຊິເອົາຕົ້ມ ເອົາຫຍັງ ແມ່ນບໍ່? ຕົ້ມຫຼືລາບບ່ອນນີ້? ອໍ ນີ້ລາບເນາະ ມີລາບ. ອ້າວ ສຸດສີມືເລີຍເດີແມ່ຄົວເດີ. ນີ້ ທຸກຄົນເລີຍ ແຊບໆໂລດ. ໂອ້ໂຫ ກືນນ້ຳລາຍຍ້ອນເລີຍທຸກຄົນເອີຍ ນ້ຳລາຍຈະຍ້ອນເລີຍ. ແຊບໆ ເດັດເນາະ ແມ່ຄົວເພິ່ນ ແມ່ຄົວເພິ່ນກໍໜ້າຮັກ ໜ້າຮັກໄດ໋ ຍິ້ມແຍ້ມແຈ່ມໃສເພິ່ນໄດ໋ ແມ່ຄົວເພິ່ນໄດ໋ເນາະ. ໂອ້ ຂາດບໍ່ໄດ້ກໍມັນຕ້ອງກອກເນາະ. ຊົນເຜົ່າກະຕູບໍ່ເຮົາ ຫຼືວ່າຊົນເຜົ່າຫຍັງ? ເຜົ່າແງະ ຕາໂອ້ຍເນາະ ບ້ານນີ້ເນາະ ຊາຕາໂອ້ຍ. ຄືເພິ່ນຂາດບໍ່ໄດ້ກໍຄືກອກ ພຸ້ນເອີຍ. ເອົາ ເອົາ ແລ້ວແຕ່ ແລ້ວແຕ່. ນີ້ ເພິ່ນແບບເສີບສະບາຍສະບາຍ ບອກໄດ້ຄຳດຽວເລີຍ ສຸດຍອດ. ໝູ່ບ້ານເພິ່ນມີງານແບບນີ້ສຸດຍອດ ເປັນກັນເອງເລີຍທຸກຄົນເນາະ ເນາະ ບໍ່ໄດ້ຂີ້ຄຸຍ. ມາທຸກຄົນ ມາເດີທຸກຄົນເດີ ກິນເຂົ້ານຳກັນເດີ. ເພິ່ນຕ້ອນຮັບທີມງານຊຸມເຮົາເປັນຢ່າງດີເລີຍ ເປັນກັນເອງເລີຍ. ເຮົາແມ່ນຢູ່ບ້ານນີ້ບໍ່? ບໍ່ແມ່ນ. ບໍ່. ອໍ ບ້ານອື່ນເນາະ. ບ້ານວັງຊອນ. ອັນນີ້ມີຜົວແລ້ວບໍ່? ມີອະນາຄົດຫວາ? ສຸດຍອດທຸກຄົນ. ສະຫຼາບ ລໍລາບ ກໍຊິມີຕຳສົມເດີ ສົມຕຳ. ມາທຸກຄົນມາ ນີ້ແຫຼະ ແມ່ຄົວເພິ່ນເຮັດໃຫ້ກິນ ສົມຕຳ ສົມຕຳ. ສຸດຍອດທຸກຄົນ. ເປີຍແປວ່າເຂົ້ານະ ພາສາບ້ານເພິ່ນ ເຮົາຕ້ອງຮຽນຮູ້ນຳກັນ. ເປີຍກໍຄືເຂົ້າຫັ້ນແຫຼະ. ເຕັມເລີຍບາດນີ້ນະ. ແຊບໆເດີ ແຊບໆເດີ. ນີ້ ເອົາ ອັນນີ້ຄືແຂກຄົນເນາະ ແຂກຄົນເພິ່ນກິນຢູ່ນີ້ນະ. ເອົາ ຮ່ວມດ້ວຍທີມງານຂອງພວກເຮົາທຸກຄົນ ມາກິນນຳກັນກັບເພິ່ນ. ເຮົາສາມາດກິນບ່ອນໃດກໍໄດ້. ເອົາລະ ເພິ່ນຕາມສະບາຍເລີຍ ເພິ່ນເຮັດໄດ້. ນີ້ ເອົາ ເບິ່ງມືຄີບອດ. ນີ້ ຜູ້ນີ້ຄືມືຄີບອດເດີທຸກຄົນເດີ. ມາ ມາ ອີ່ມແລ້ວບໍ່? ຍັງ. ເປັນໃດ ອີ່ມບໍ່? ແຊບບໍ່? ໂອ້ໂຫ ແມ່ຄົວເພິ່ນເຮັດເປັນຢ່າງດີເນາະ. ແຊບຫຼາຍແມ່ນບໍ່? ແຊບ. ນີ້ ແຊບຢູ່. ເອົາ ທຸກຄົນເອົາ. ນີ້ຄືແຂກຄົນທີ່ເຊີນເນາະ ຖືກເຊີນເນາະ. ເອົາ ເຕັມເລີຍເນາະ ຍາມກິນເຂົ້າທຸກຄົນ. ແຕ່ວ່າບາງຄົນອີ່ມແລ້ວ. ມາເລາະສຳພາດກ່ອນ. ຮູ້ສຶກແບບຫິວນ້ຳແດ່ຈັກໜ່ອຍກ່ອນເນາະ. ນີ້ ມາຫາກິນນ້ຳ. ໂອ້ ນີ້ຄື ກິນເຜືອ ເພິ່ນວ່າກິນເຜືອ. ເອົາ ເອົາ ນີ້ຄືນ້ຳທີ່ແບບໃສ່ນຳກັນເລີຍ ກິນນຳກັນເລີຍ. ໂອ້ ແຊບຫຼາຍເດີແມ່ຄົວເດີ. ຂອບອົກຂອບໃຈຫຼາຍໆເດີ. ໂອ້ ແມ່ຄົວກິນໃນນີ້ເລີຍບໍ່? ເອີຍໂຢ ແຊບ. ໄອ້ຢາ ນີ້ ໂອ້ ມີແຕ່ຄົນຈົບໆງາມໆເບິດ ຕາຮັກຕາແພງ ພວກແມ່ຄົວນີ້ກໍໄດ້ເນາະ. ນີ້ ເອົາ ຂອບອົກຂອບໃຈເດີ. ລຽບຮ້ອຍບໍ່ ເພິ່ນຕຳນີ້ ເບິດແລ້ວ ຈົນແຂກຄົນກິນເຫຼືອເຟືອເນາະ. ໂອ້ ເກືອບຕຳກັນເນາະ. ເອົາ ມາສອງເທື່ອແລ້ວຢູ່ບ່ອນນີ້. ນີ້ ແຂກຄົນຈົນອີ່ມເຕັມລົ້ນເຂດດີລະ. ເອົາ ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາກຫຼາຍເດີນະ. ເຮົາຈະໄດ້ມາຮ່ວມທີ່ຂອງປະເພນີ ຫຼືວ່າງານເທດສະການທີ່ບ້ານເຂົາເຈົ້າ ຈະເປັນສິ່ງທີ່ແປກສຳລັບຄົນຊົນເຜົ່າກະໂດເຫັນເນາະ. ແປກແນວໃດທຸກຄົນເນາະ? ເຮົາໄດ້ເຫັນວ່າແຂກຄົນທີ່ຖືກເຊີນນັ້ນ ເຂົາເຈົ້າແຕ່ງພາເຂົ້າກິນຢູ່ນອກເນາະ ເຂົາເຈົ້າບໍ່ໃຫ້ຂຶ້ນກິນຢູ່ເຮືອນໃດ. ກໍບໍ່ຮູ້ວ່າປະເພນີຂອງເພິ່ນນະເນາະ ກໍຄືແຂກຄົນທຸກຄົນຫຼາຍໆ ຄືທຸກຄົນໄດ້ເຫັນນັ້ນແຫຼະໃນຄລິບ ກິນນຳດຽວຢູ່ນອກເນາະ ແຕ່ບໍ່ໄດ້ກິນຢູ່ໃນບ້ານນະ ຫຼືວ່າຢູ່ໃນເຮືອນເນາະ. ກໍນີ້ຄືເຂດຊົນນະບົດບ້ານເພິ່ນ ແລະກໍເຮົາເຫັນໃນຕອນເຊົ້ານີ້ກໍ ຍາມຕອນເຊົ້ານີ້ໜາວໆ ແຕ່ວ່າຕອນນີ້ ໂທ້ ຮ້ອນເນາະ ແຕ່ວ່ານ້ຳໄຫຼເສຍໆຢູ່ ສຸດຍອດ ນ້ຳບ້ານເພິ່ນນີ້ ແລ້ວກໍໄດ້ຮັບທຳມະຊາດທີ່ສວຍງາມ. ໝູ່ບ້ານເພິ່ນນີ້ມີທັງໝົດ 100 ກວ່າຄອບຄົວເນາະ ແຕ່ວ່າບໍ່ໄດ້ມີວັດວາອາຮາມ ເຂົາເຈົ້ານັບຖືຜີ ແລະກໍນັບຖືສາສະໜາແດ່ຈັກໜ່ອຍທຸກຄົນນະ. ອັນນີ້ຄືໄດ້ເຫັນໃນໝູ່ບ້ານເພິ່ນ ແລະກໍມີຫຼາກຫຼາຍພາສາທີ່ປົນກັນໃນໝູ່ບ້ານແຫ່ງນີ້ ບໍ່ວ່າຊິພາສາກະຕູ ພາສາກຽງ ພາສາແງະ ພາສາຕະໂອຍ ພາສາປະໂກະກໍມີ ບໍ່ມີແຕ່ພາສາກະໂດເດີ ບ້ານເພິ່ນນີ້. ເອົາ ຂໍຂອບອົກຂອບໃຈທຸກຄົນຫຼາຍໆ. ຖ້າຫາກມັກຄລິບນີ້ ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຄົມຊົນເຜົ່າກະໂດໄດ້ເດີ ເພື່ອເປັນກຳລັງໃຈໃນການຖ່າຍທອດ ແລະ ການເຮັດຄລິບຕໍ່ໄປທຸກຄົນ. ຂໍໃຫ້ທຸກຄົນຢູ່ດີມີແຮງ. ພົບ EP ຕໍ່ໄປທຸກຄົນ.